ເຂົ້ານາແຊງກໍສ່ຳນີ້ແຫຼະເນາະ. ອ້ອມບ້ານອ້ອມເຮືອນກັນຈັ່ງຊີ້ແຫຼະພີ່ນ້ອງເອີຍ. ຢູ່ບ້ານເຈົ້າເດເປັນຈັ່ງໃດພີ່ນ້ອງເອີຍ? ແພງຫຼືຖືກຈັ່ງໃດກະເລົ່າສູ່ກັນຟັງແດ່ເດີ ສຳລັບຄ່າກ່ຽວ ຄ່າລົດຄ່າລາໃນປັດຈຸບັນປີ 2026 ນີ້ນະ ແພງຄືບ້ານເຮົາບໍ່? ຢູ່ໃສນາເຈົ້າ? ຈັກໄຮ່ຫັ້ນ? 2 ໄຮ່ໜຶ່ງຫວາ? ແລ້ວເພິ່ນຊິມາກ່ຽວເຂົ້າຂອງເຈົ້າຕອນບໍ່ນີ້ ດຽວຫັ້ນນະ? ແມ່ນລະ. ກຳລັງຈະມາ ກຳລັງເປີດທາງນີ້ຫວາ ເປີດຮົ້ວປະຕູນີ້ຫວາ ມາທາງນີ້ນະ. ເອົາ ເປັນບັນຍາກາດອີກເທື່ອໜຶ່ງກ່ອນພີ່ນ້ອງເອີຍ ກັບບ່າວວີທີ່ແດນລາວ ລົດກ່ຽວເຂົ້າລະມື້ນີ້ນະ ລຸຍນາກ່ຽວເຂົ້າອີກເທື່ອໜຶ່ງ ຈະເປັນຈັ່ງໃດ? ແຕ່ວ່າຢູ່ຄົນລະພື້ນທີ່ກັນເດ້ພີ່ນ້ອງ ຈຸດນີ້ຢູ່ເຂດຟາກເຂັມເນາະ ກະຢູ່ໃນເຂດບ້ານທ່າສະຫວ່າງ ບ້ານທ່າສະຫວ່າງ ເຂດທ່າງ່ອນນະພີ່ນ້ອງ. ດຽວຂ້າພະເຈົ້າຈະລອງຖາມລາຄາເພິ່ນອີກເທື່ອໜຶ່ງເບິ່ງກ່ອນວ່າ ຈຸດນີ້ເພິ່ນຈະກ່ຽວຄືກັນບໍ່ກັບເຂດທົ່ງຮາບຫັ້ນນະ ໃນຊ່ວງລະຫວ່າງສະຖານະການຂອງນ້ຳມັນແພງແບບນີ້ນີ້. ດຽວເຮົາຈະຖາມເພິ່ນກ່ອນວ່າເພິ່ນຈະກ່ຽວໃນລາຄາເທົ່າໃດ ເພາະນ້ຳມັນແພງຫຼາຍເດ້ໃນປັດຈຸບັນນີ້ນະ ກໍເລີຍບໍ່ຮູ້ກ່ຽວກັບຄ່າກ່ຽວຂອງເພິ່ນຫັ້ນນະ ວ່າແຕ່ລະພື້ນທີ່ເພິ່ນຈະກ່ຽວໃນລາຄາດຽວກັນບໍ່ ປະມານນີ້ນະ. ເຮັດຈັ່ງໃດ? ອວຍບໍ່ໄດ້ ໄດ້ຖອດໝອກອອກ. ມາຊ່ອຍກັນ. ຫື? ໃຫ້ໄດ້ຊ່ອຍບໍ່? ແມ່ນແຫຼະ. ເອົາ ຊ່ອຍກໍຊ່ອຍຕົວະ ສະໜາມມາ. ໂອ້ ລະເບິ່ງຄາຕີນລົງຮ່ອງພຸ້ນເວີຍ. ບໍ່ພໍຕິສອງ ຢູ່ໃສໂຊເຟີຊັ້ນນະ? ເອົາໂຊເຟີລົດອັນກ່ຽວມາຊ່ອຍກັນອີກ. ມັນຕ້ອງໄດ້ຖອຍຫຼັງຕັ້ງລຳໃໝ່. ອູ້ນະ ຄົນຫຼາຍຢູ່ຕົວຫັ້ນນະ ໂຊເຟີຢູ່ພຸ້ນ. ໂອ້ ມັນບໍ່ມີບ່ອນຊິລ້ຽວ ເພິ່ນຊິອວຍໝອກກັບໄປທາງດ້ານນີ້ເນາະ ກໍເລີຍວ່າໄດ້ຖອດ ແລ້ວກໍຈະອວຍກັບລົດກ່ອນ ກໍຈະເອົາຂຶ້ນໃສ່ລົດກ່ຽວ ແລ້ວໄປກ່ຽວຢູ່ຈຸດໃໝ່. ລົດກ່ຽວຫັ້ນແລ່ນໄປເລີຍກໍໄດ້ຕົວະ. ໂອ້ ໄປຈົນໄດ້. ມັນກໍບໍ່ໜັກພໍປານໃດລະ ສອງຄົນກໍຍັງລອດ. ໄປເບິ່ງລົດກ່ຽວເພິ່ນກ່ອນແປັບໜຶ່ງ. ໂອ້ ອັນນີ້ໂຊເຟີສຳຮອງເດ້ແມ່ນບໍ່? ວ້າ ຕິດຕາມລົດກ່ຽວຕະຫຼອດ. ໂຊເຟີເກົ່າ ໂຊເຟີເດີມ. ລົດຕາຂຽດ ຮຸ່ນໃດຕາຂຽດ ລຸ້ນນີ້ໃສ່ເຂົ້າເບິ່ງແມ່ພີ່ນ້ອງ. ເປົ້າ ຄືວ່າໃສ່ຫຼາຍແທ້ຊັ້ນນະ. ອັນນີ້ຍັງນ້ອຍ ທ່ຽວລະ 15 15. ຫວາ ໄປສີ່ທ່ຽວລະຫວາຫັ້ນ? ປາດໂທ້ ແລ້ວລະຫວາ? ໂອ້ ບໍ່ເຫັນຊ້ຳ. ດຽວໄປເບິ່ງນາອັນຜູ້ໃໝ່ເນາະ. ໄດ້ອີຫຍັງ? ຄັນດຽວວ່າລືມ ຫາກະມານີ້ນະ. ຫາກະມາ ຊິມາລົງເຟສໃຫ້ເຊຍກັນແດ່ ກຸ່ມຊາວນາ. ນ້ຳມັນຂຶ້ນ. ເອົາ ນີ້ເປັນກຳລັງໃຈໃຫ້ຄົນເຮັດນາ. ເອົາ ໂຊເຟີຂອງເຮົາກຳລັງຈະເອົາລົດຂຶ້ນໄປ. ດຽວຍ້າຍລົດກ່ອນວ່າຊັ້ນ ຊິໄປກ່ຽວນາຈຸດໃໝ່. ໂອ້ ເຈີກັບ DC 70 Plus ພີ່ນ້ອງ ລຸ້ນນີ້ເປັນລົດລຸ້ນກະສອບ. ດຽວເຮົາມາຕິດຕາມການເຮັດວຽກຂອງເພິ່ນອີກເທື່ອໜຶ່ງ ສຳລັບ DC 70 ກໍຍັງມີນຳໃຊ້ຢູ່ພີ່ນ້ອງເອີຍ ຢູ່ທາງ ສປປ ລາວ. ລົດກ່ຽວກັບຮ່າຍໃສ່ກະສອບແບບນີ້ນະ ຮ່າຍໃສ່ເປົາ ຈະມີຖັງນ້ອຍໆສອງຖັງນີ້ເດ້ ຖັງນ້ອຍໆ ເພື່ອເປັ່ງເຂົ້າໃສ່ກະສອບ. ລຸ້ນນີ້ເພິ່ນກໍຈະມີແອັດໄປນຳເດ້ ຈະມີເດັກທ້າຍໄປນຳສອງຄົນ. ເອົາ ກໍຈະໄດ້ ມັນສາມາດກ່ຽວໄດ້ ເຂົາກະເຮັດໄປໂລດພີ່ນ້ອງເອີຍ ມັນມີລົດລຸ້ນນີ້ມາແລ້ວເດ້. ເອົາ ດຽວຈັກໜ້ອຍເຮົາຈະໄປຕິດຕາມລີລາຂອງເພິ່ນອີກເທື່ອໜຶ່ງກ່ອນ. ໂອ້ ຢູ່ໃນຊ່ວງລະຫວ່າງໃກ້ຈະຫຼິ້ນສົງການນີ້ແຫຼະພີ່ນ້ອງເອີຍ ຊ່ວງເດືອນເມສາ ປີ 2026 ນ້ຳມັນແພງໆນີ້ແຫຼະ ແພງກວ່າທຸກມື້ທຸກເທື່ອ. ກ່ຽວກັບນ້ຳມັນຫັ້ນນະ ບໍ່ຢາກເວົ້າດອກ. ມາ ກຽມທີ່ຈະລົງສູ່ໄຮ່ນາລະບາດນີ້. ມາເຖິງຈຸດນີ້ແລ້ວ ເພິ່ນກຳລັງຈະຫາທາງວິທີເອົາລົງ. ເອົາ ກ່ອນຊິໄປກ່ຽວກໍມາເບິ່ງເຕັກນິກ ອັນການລົງຈາກເທຣເລີຂອງເພິ່ນກ່ອນແປັບໜຶ່ງພີ່ນ້ອງ. ສຳລັບລົດຄັນນີ້ກໍ ໂອ້ ຫຼາຍປີແລ້ວພີ່ນ້ອງເອີຍ 4-5 ປີແລ້ວເດ້. ສຳລັບລົດ DC 70 Plus ນີ້ ຕິດລຸ້ນທີ່ວ່າຫາຍໃສ່ກະສອບ ລົດກະສອບນີ້ພີ່ນ້ອງ. ລົດຄັນນີ້ຢູ່ບ້ານທັດສະຫວ່າງເດີ ເຂດທ່າງ່ອນ. ເບີໂທເພິ່ນກໍຢູ່ທາງດ້ານຫຼັງນີ້ແຫຼະ. ນີ້ເບີໂທເພິ່ນກໍໄດ້ ຖ້າວ່າທ່ານໃດສົນໃຈ. ລະດູນາແຊງປີ 2026 ພີ່ນ້ອງ ອີກເທື່ອໜຶ່ງເນາະ ເລົ່າສູ່ກັນຟັງເລື່ອງລາຄົມລາຄາ ໄລ່ໜຶ່ງເທົ່າໃດ ຢູ່ໃນພື້ນ ແຕ່ລະພື້ນທີ່ ແຕ່ລະເຂດນີ້ລາຄາບໍ່ຄືກັນເດ້. ດຽວຈັກໜ່ອຍເຮົາຈະສອບຖາມກ່ຽວກັບລາຄາ ແລ້ວກໍຈະເລົ່າສູ່ຟັງພີ່ນ້ອງເອີຍ ວ່າຢູ່ໃນເຂດບ້ານທ່າສະຫວ່າງນີ້ເນາະ ເພິ່ນຈະກ່ຽວໃນລາຄາເທົ່າໃດ. ລໍໃຫ້ເພິ່ນວ່າງໆວຽກ ກໍຈັ່ງຄ່ອຍລົມຖາມເພິ່ນອີກເທື່ອໜຶ່ງ ເພາະວ່າໃນຊ່ວງນີ້ນ້ຳມັນແພງຫຼາຍພີ່ນ້ອງ. ນ້ຳມັນແພງ ອັນໃດກໍແພງ. ສະນັ້ນແລ້ວລົດກ່ຽວນີ້ເພິ່ນໃຊ້ນ້ຳມັນ ເພິ່ນແນ່ນອນຢູ່ແລ້ວ ເພິ່ນກໍຕ້ອງໄດ້ປັບລາຄາຂຶ້ນ ແຕ່ຈະຂຶ້ນໜ້ອຍຂຶ້ນຫຼາຍສ່ຳໃດກໍຍັງບໍ່ແນ່ໃຈ ເພາະວ່າບາງພື້ນທີ່ອາດຈະບໍ່ຄືກັນ. ຕຸ້ຍ ກ່ຽວເທົ່າໃດປີນີ້? ປີນີ້ເລີ່ມຕົ້ນ 850,000 ເບິ່ງຕາມຕົວຈິງ. ເລີ່ມຕົ້ນ 85 ປາດໂທ້ ນ້ຳມັນແພງເດ້ເນາະ ແມ່ນບໍ່? ສຸດເລີຍ ຕອນນີ້ກໍຍັງບໍ່ຢາກກ້າເຮັດລະ. ເອົາສ່ຳເຮົາເຮັດໄດ້ຫັ້ນລະຫວາເນາະ. 850,000 ກີບພີ່ນ້ອງ ເພາະວ່າອີງນີ້ແຫຼະ ຂ້າພະເຈົ້າຈັ່ງວ່າແຕ່ລະພື້ນທີ່ນີ້ອາດຈະບໍ່ຄືກັນເນາະ ກ່ຽວກັບລາຄາຂອງລົດກ່ຽວໃນປັດຈຸບັນ. ໂອ້ 850,000 ນີ້ປະມານ 1,000 ກວ່າບາດເດ້ພີ່ນ້ອງ ຂະໜາດຄິດເປັນເງິນໄທຫັ້ນນະ 1,000 ກວ່າບາດຕໍ່ 1 ໄລ່. ໄຫວບໍ່ພີ່ນ້ອງ? ລາຄາຄ່າກ່ຽວກໍຂຶ້ນ ນ້ຳມັນກໍຂຶ້ນແພງ ແລ້ວຄົນເຮັດນານີ້ບໍ່ແນ່ໃຈວ່າຈັກຊິເຫຼືອຫຼືບໍ່ເນາະ ຜູ້ເຮັດນານີ້ນະ. ໂອ້ ບໍ່ມີທາງເລືອກເດ້. ໂອ້ ນາເພິ່ນຄືວ່າຍັງມີນ້ຳຢູ່ ເຂົ້າຍັງອ່ອນຈຸດນີ້ພີ່ນ້ອງເອີຍ ມັນພໍກະເທີນ. ເຈົ້າຂອງນາວ່າຍ່ຳໄປໂລດວ່າຊັ້ນເດ້ ເຂົ້າໂຕທີ່ວ່າມັນແກ່ແລ້ວຫັ້ນຢູ່ໃນພຸ້ນ. ສຳບັດຍັງແຕ່ຕາກ້ານີ້ຊື່ໆດອກນີ້ນະ ທີ່ວ່າມັນຍັງຂຽວ ຍັງອ່ອນຢູ່. ນ້ຳດີຄືກັນພີ່ນ້ອງເອີຍ ເຂດໂຕນີ້ເພິ່ນຈະເອົານ້ຳງື່ມຂຶ້ນມາເຮັດນາແຊງນີ້ເນາະ. ສຳລັບຈຸດນີ້ເຂດບ້ານທ່າສະຫວ່າງ ຂອງຊົນລະປະທານເພິ່ນກໍຖືວ່າສະດວກຢູ່ເດ້ ເພາະວ່າເຮົາສັງເກດເບິ່ງນ້ຳເພິ່ນນີ້ກໍຍັງເຕັມຢູ່ເດ້ນີ້ ກໍເຈາະແອະແຈະຢູ່ວ່າຊັ້ນຕໍ່ໄປ. ເອົາ ຈຸດນີ້ມັນເປັນເຂົ້າອ່ອນ ເພິ່ນກໍຊິຍ່ຳໄປເລີຍຫັ້ນແຫຼະ ອາດຈະໄປກ່ຽວໃນຊ່ວງແກ່ພຸ້ນມາ ເຫຼືອງໆຫັ້ນ. ໂອ້ ເລັ່ງລອຍແທ້ວະ ໂອ້ ຕົວດັງປຸກໆ ລູກຊາຍຂອງເຈົ້າຂອງລົດລົງມືເອງເລີຍ ໄອ້ບ່າວຕຸ້ຍ. ຂຶ້ນຄັນນາໜ້ອຍໜຶ່ງຈັງຫວະນີ້ເນາະ ລົງແບບນິ້ມນວນ ໄປ. ຮອບແລກຈະມີແອັດຕິດທ້າຍໄປນຳສອງຄົນ ສຳລັບລົດລຸ້ນນີ້ ລຸ້ນໃສ່ກະສອບນີ້ນະ. ໂອ້ ທາງທ້າຍເຟືອງລົງໄດ້ຢ່າງສວຍຫຼູຄືກັນເດ້ນີ້. ດຽວໃຫ້ເພິ່ນໄປອີກຈັກຮອບໜຶ່ງເບິ່ງກ່ອນ. ດຽວເຮົາມາເບິ່ງກັນຕໍ່ ສຳລັບຮອບແລກແຫກໝານພີ່ນ້ອງເອີຍ ຖອຍຫຼັງຍາວໆໄປ. ມາ ເດີນໜ້າລັດມຸມມາແບບນີ້ເລີຍ ສະໄຕເກົ່າສະໄຕເດີມ. ເຕັກນິກນີ້ທຸກສຳນັກໃຊ້ກັນພີ່ນ້ອງ. ອັນນີ້ຄືສູດຂອງທາງໂຊເຟີລົດກ່ຽວ ເພິ່ນຈະເຮັດລັກສະນະນີ້ຄືກັນໝົດເລີຍເນາະ. ລັດມຸມ ເກັບມຸມໃຫ້ມັນກວ້າງ ເປີດມຸມໃຫ້ມັນກວ້າງວ່າຊັ້ນຕໍ່ໄປ. ຊຶບ ດຽວເຮົາມາ ແລ່ນຄຽງຂ້າງກັບຄັນນາອີກເທື່ອໜຶ່ງ ລອງເບິ່ງກ່ອນ. ສຳລັບຮອບແລກນີ້ເນາະ. ຕົກຄັນນາພີ່ນ້ອງເອີຍ. ຟັງແຕ່ເບິ່ງລົດກ່ຽວຕົກຄັນນາປັບເມື່ອກີ້ນີ້. ເຂົ້ານາແຊງກໍຈະເປັນປະມານນີ້ແຫຼະພີ່ນ້ອງເອີຍ ເພາະວ່າເປັນເຂົ້າຕົ້ນເຕ້ຍຫັ້ນນະ ເຂົ້າດໍຕົ້ນເຕ້ຍ. ກະຜູ້ໃດກໍຢາກອອກປາກຄືກັນ ປີນີ້ເຂົ້າບໍ່ງາມ ບໍ່ແນ່ໃຈວ່າເປັນນຳບໍ່ມີອາກາດ ຫຼືວ່າເປັນນຳລະດູການ. ສຳລັບນາແຊງ ມອງນ້ອຍໆໜຶ່ງນະພີ່ນ້ອງ ບໍ່ໄດ້ງາມພໍປານໃດເດ້. ຂ້າພະເຈົ້າຈັ່ງວ່າ ໂອ້ ຜູ້ເຮັດນານີ້ ຖືວ່າໜັກປີນີ້ນະ ມາເຈີກັບນ້ຳມັນແພງແບບນີ້ນີ້ ຄ່າກ່ຽວກໍພຸ່ງກະຈູດເລີຍ. ຄ່າກ່ຽວນີ້ແພງເປັນເທົ່າຕົວຂອງຜ່ານມາວ່າຊັ້ນເຖາະໄປ. ຊຶບ ເກັບມຸມໄດ້ຢ່າງສວຍງາມ ໂຍກຖອຍຫຼັງ ແລ້ວກໍຊອຍອີກໜ້ອຍໜຶ່ງ. ຈັງຫວະນີ້ຄືເຕັກນິກຂອງໂຊເຟີເພິ່ນ. ອັນໂຕຂຽວໆນີ້ກໍຍັງມີຢູ່ພີ່ນ້ອງເອີຍ ກຳລັງຖອກ ກຳລັງຖອກຢູ່ກໍຍັງມີ. ໂອ້ ຫຼາຍຢູ່ເດ້ ຢູ່ໃນພື້ນທີ່ນີ້ພຸ້ນ ຂຽວໆທາງດ້ານໜ້າພຸ້ນກໍຍັງເຫັນ ກໍຍັງກ່ຽວຢູ່. ກໍຍັງໃຊ້ດີຢູ່ພີ່ນ້ອງເອີຍ ສຳລັບລຸ້ນທີ່ວ່າຮ່າຍໃສ່ກະສອບນີ້ນະ ຢູ່ ສປປ ລາວ. ແຕ່ວ່າລຸ້ນນີ້ຄິດວ່າຢູ່ທາງອີສານບ້ານເຮົານີ້ບໍ່ຢາກມີແລ້ວມັ້ງ ລົດກະສອບນີ້ເນາະພີ່ນ້ອງເອີຍ. ສ່ວນຫຼາຍມີແຕ່ແບບຕິດອຸ້ມ ຫຼືວ່າແບບຈະເລີນການຊ່າງອີ່ຫຍັງແບບນີ້ນະ ຫຼາຍເນາະ ຢູ່ທາງຝັ່ງໄທ ຢູ່ທາງພາກກາງຫັ້ນນະ. ແຕ່ວ່າຢູ່ທາງ ສປປ ລາວນີ້ ຫ້ວຍ ໄດ້ລຸ້ນໃດກໍດີໝົດຫັ້ນລະຫວາ ສະແດງວ່າໃຫ້ໄດ້ມີໃຊ້ ສະແດງວ່າມັນໃຊ້ກ່ຽວໄດ້ຄືກັນຫັ້ນນະ. ໄດ້ຢ່າງເສຍຢ່າງພີ່ນ້ອງເອີຍ ລຸ້ນນີ້ກໍດີຢ່າງໜຶ່ງຢູ່ ເພິ່ນຮ່າຍໃສ່ກະສອບແລ້ວເລີຍຫັ້ນນະ ຫຼັງຈາກເອົາລົງຈາກລົດແລ້ວກໍຂຶ້ນໃສ່ມັອກໄປເລີຍ ຂຶ້ນໃສ່ລົດແກ່ໄປໂລດຫັ້ນນະ. ແຕ່ວ່າລຸ້ນມີອຸ້ມນີ້ ກ່ຽວຍາກ. ອ້າວ ຍາກແບບໃດ? ເພິ່ນວ່າກ່ຽວຍາກໂພດວ່າຊັ້ນເດ. ບໍ່ແມ່ນວາງລົງຕ່ຳໂພດບໍ? ມັນຢາກແຄ້ນບໍ ຫຼືຈັ່ງໃດ? ໄດ້ຍິນແຕ່ໂຊເຟີອອກປາກວ່າກ່ຽວຍາກວ່າຊັ້ນເດ. ອັນນີ້ເຮົາກໍບໍ່ຮູ້ນຳເດີວ່າຍາກຈັ່ງໃດ ງ່າຍຈັ່ງໃດ ຍາກຈັ່ງໃດ ເຮົາບໍ່ຮູ້ນຳເດ້ອັນນີ້. ບໍ່ແນ່ໃຈວ່າຍາກຈັ່ງໃດເນາະ ເຮົາກໍຢາກຮູ້ຢູ່ເດ້. ມັນເປັນນຳອັນ ມັນແຄ້ນບໍ ຈັ່ງໃດ ມັນແຫ້ງ ຫຼືວ່າມັນດິບໂພດບໍ? ຫຼືວ່າລາວປັກລົດລົງຕ່ຳໂພດບໍ? ຊ່ອຍເອົາແຕ່ຫ່ວງບໍ່ໄດ້ບໍ ຄືອັນລົດກ່ຽວເຂົ້າແບບນີ້ນະ? ລັກສະນະວ່າເຟືອງຈະຫຼາຍກວ່າເຂົ້າບໍ ຫຼືຈັ່ງໃດ ເຮັດໃຫ້ລົດມັນແຄ້ນ ມັນແໜ້ນຫວາ? ໂອ້ ເອົາ ລອງເບິ່ງໄປອີກຈັກໄລຍະໜຶ່ງກ່ອນພີ່ນ້ອງເອີຍ. ເພິ່ນວ່າມັນຍາກນີ້ ຊິຍາກແບບໃດ? ລອບທຳອິດນີ້ນະ ລອບແລກນີ້ນະເດ້ ຄັນເຈີໂຕມັນອັນນັ້ນລະ ມັນຈະແຄ້ນບໍ ຫຼືຈັ່ງໃດ? ເປັນຫຍັງມັນແຄ້ນຫວາ? ເຂົ້າມັນຕ່ຳໂພດ. ເຈົ້າຍົກຂຶ້ນສູງໆກວ່ານີ້ບໍ່ໄດ້ຫວາ? ມັນແຄ້ນ ເອົາລົງຫຼາຍຊະບັດແຄ້ນເພິ່ນວ່າ. ເຂົ້າກ່ຽວຍາກ ຕ້ອງໄດ້ໄປຊ້າໆແລ້ວຊັ້ນນະ ຄັນວ່າມັນກ່ຽວຍາກຫັ້ນນະ. ໂອ້ ມັນກໍບໍ່ແມ່ນງ່າຍໂຕຊັ້ນເນາະ. ສຳພອງເພິ່ນເວົ້າລາຄາແພງຫັ້ນແຫຼະ. ເພິ່ນວ່າເຂົ້າມັນເຕ້ຍວ່າຊັ້ນເດ້ ມັນກ່ຽວຍາກ. ຂົ້າເພິ່ນກໍຮູ້ສຶກວ່າຈະໂຕດິບໂຕສຸກແດ່ກໍມີເດ້ນີ້. ຈຸດນີ້ນີ້ຮູ້ສຶກວ່າເຂົ້າບໍ່ທັນໄດ້ແກ່. ມັນມີບັນຫາ ມີສ່ວນກ່ຽວບໍ່ພີ່ນ້ອງເອີຍ? ສຳລັບທີ່ວ່າເຂົ້າບໍ່ແກ່ແລ້ວ ເຮົາມາກ່ຽວແລ້ວເຮັດໃຫ້ລົດກ່ຽວມັນແຄ້ນຫັ້ນນະ ກໍມີສ່ວນກ່ຽວກັນບໍ່? ຂ້າພະເຈົ້າເອງກໍບໍ່ໄດ້ຮູ້ປານໃດກ່ຽວກັບເຄື່ອງຈັກລົດກ່ຽວນີ້ເນາະ. ຕ້ອງໄດ້ແລ່ນຊ້າໆເອົາ ຄິດວ່າ ຄັນວ່າມັນແຄ້ນເດ້ ເພາະວ່າສ່ວນຫຼາຍມັນມີແຕ່ໄອ້ໂຕຮວງທີ່ວ່າມັນອ່ອນໆຫັ້ນນະ ບໍ່ແມ່ນຮວງເມັດຕຶງເນາະ. ຟັງສຽງອືດໆ ລະແມ່ນລະຕິເບາະ. ເພິ່ນກຳລັງຈອດເຊັກ. ໂອ້ ເບິ່ງເຂົ້າໂຕນີ້ດູພີ່ນ້ອງ ເຂົ້າໂຕກຳລັງຂຽວຢູ່ນີ້. ປາດ ເຂົ້າໂຕນີ້ສະບັດງາມເອີຍ. ພຸ້ນນະ ຮວງເຂົ້າເພິ່ນນະ. ງາມຢູ່ເດ້ນີ້ ເຂົ້າຂອງເຈົ້ານີ້ນະ. ພຸ້ນນະ ໜາຕຶບເລີຍ. ອ້າວ ສະແດງວ່າເປັນນຳພັນເຂົ້າຕິຊັ້ນນະ. ພັນເຂົ້າງາມນີ້ກໍງາມນີ້ ທັງໃຫຍ່ທັງຍາວຢູ່ເດ້ນີ້ ເຫັນບໍ່? ນີ້ ແຕ່ບໍ່ແນ່ໃຈວ່າເຂົ້າພັນໃດ ກຳລັງເຫຼືອງໄປແດ່ໜ້ອຍໜຶ່ງ. ເປັນຈັ່ງໃດ ໂອເຄແລ້ວບໍ່ ໂຊເຟີເຮົານະ? ເຊັກຄືນແລ້ວບໍ່? ອ້າວ ໄດ້ແລ້ວບາດນີ້. ຕ້ອງໄດ້ຈອດ ອັນນ່າ ວອມໄປນຳຕິ ຈັ່ງຄ່ອຍແລ້ວນີ້ ຈັ່ງຄ່ອຍຊິໄດ້ຫວາ. ໄດ້ເທົ່າໃດ? ຮອບທຳອິດໄດ້ໄປປະມານເປົາສອງ ສາມ ສາມກະສອບກຳລັງອັນນັ້ນ. ມາຍ່າງຄຽງຂ້າງກ່ອນພີ່ນ້ອງ ບໍ່ໄດ້ແລ່ນດອກ ເພາະວ່າລົດເພິ່ນໄປໄວບໍ່ໄດ້ວ່າຊັ້ນເດ. ເດ ເຕັກນິກການກ່ຽວຂອງເພິ່ນກໍໄດ້ ອາດຈະລົງຕ່ຳຢູ່ໜ້ອຍໜຶ່ງຢູ່. ເພິ່ນກໍວ່າຄັນລົງສູງຫຼາຍ ແຕ່ວ່າຈັກມັນເປັນຫຍັງດອກວ່າຊັ້ນເດ. ຟັງເພິ່ນເວົ້າບໍ່ຄັກ. ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານຕິດຕາມ ແລະ ຮັບຊົມອີກ ພີ່ນ້ອງເອີຍ. ລະດູນາແຊງປີ 2026 ຢູ່ໃນຊ່ວງລະຫວ່າງຫຼິ້ນປີໃໝ່ຫັ້ນລະຫວາ ຫຼິ້ນສົງການ ຢູ່ຊ່ວງປີໃໝ່ລາວ ກໍກ່ຽວເຂົ້າໄປນຳແບບນີ້ແຫຼະພີ່ນ້ອງ. ຈຸດໃດມັນຫ່າງໆແດ່ ເພິ່ນກໍແລ່ນໄວຢູ່ເດ້ລະ. ຈັ່ງຊີ້ແຫຼະແມ່ນບໍ່? ຊົ່ວເຂົ້າມັນບາງມັນຫ່າງກໍໄປໄດ້ໄວ, ຄັນເຂົ້າຖີ່ກໍໄປໄວກໍບໍ່ໄດ້ລະ ວ່າມັນຢາກແຄ້ນຢາກແໜ້ນ ກໍເລີຍໄດ້ຈອດໄປນຳ ຄືຜ່ານມາຫັ້ນແຫຼະວ່າ. 850,000 ພີ່ນ້ອງ 850,000 ກີບ ຫາກວ່າເປັນເງິນໄທດຽວນີ້ກໍຕ້ອງຢູ່ປະມານ 1,200 ບາດພຸ້ນແຫຼະ ສຳລັບເງິນ 850,000 ໃນປັດຈຸບັນນີ້ເນາະ. ຮູ້ສຶກວ່າເຂົ້າຊິເຕັມ ບໍ່ມີບ່ອນວາງແລ້ວວ່າຊັ້ນເດ. ແອດເພິ່ນໃຫ້ສັນຍານແລ້ວ. ເອົາ ເຮັດຈັ່ງໃດບາດນີ້ ໄປທາງໃດ? ແລ່ນຂຶ້ນທາງເກົ່ານີ້ມັ້ງ. ໄດ້ 10 ປາຍ 10 ກວ່າກະສອບ. ແລ່ນໄປກະກ່ຽວແຄມຄັນນາໄປພ້ອມເລີຍຫວາ. ດຽວເຮົາຈະນັບເບິ່ງອີກກ່ອນ ໄດ້ຈັກກະສອບ ໃຫ້ເພິ່ນເອົາລົງເບິ່ງກ່ອນ. ສົ່ງເຖິງທີ່ ບໍລິການທຸກລະດັບປະທັບໃຈ. ຂຶ້ນຄັນນາໄປ. ພຸ້ນແຫຼະ ບ່ອນເອົາລົງແປະທາງລົດພຸ້ນແຫຼະ ເພາະວ່າຈະມີລົດຮຸນໄດມາແກ່ເອົາ. ໃຄແຕ່ວ່າຄັນນາຕ່ຳ ຂຶ້ນໄດ້ຢ່າງສະດວກສະບາຍ. ກຳລັງຊອກຫາບ່ອນລົງຢູ່. ເອົາໄວ້ມໍ່ໆແດ່. ໂອ້ ບໍ່ແຕກຕິລະເປົາຫັ້ນ. ຢ່າເດ້ ຈັກໜ່ອຍລຸຍໃສ່ອັນຫຼັກຮົ້ວພຸ້ນເດ້. ໂອ້ຍ ເຮັດໄປມ່ວນໄປພີ່ນ້ອງເອີຍ ພໍໃຫ້ມັນຫາຍເໜື່ອຍ. ໂອ້ ມີທ່ານຜູ້ຊົມມາຫຼາຍ. ນີ້ ເອົາໄວ້ຈຸດນີ້ແຫຼະ ເອົາໄວ້ບັດນັ້ນລົດຮຸນໄດມາແຈເອົາ. ສະຫຼຸບແລ້ວໄດ້ 18 ເປົາພີ່ນ້ອງ ຂຶ້ນມາເທື່ອໜຶ່ງໄດ້ 18 ກະສອບ. ເອົາ ຫຼັງຈາກນີ້ເພິ່ນກໍຈະໄປລຸຍຕໍ່ ຍັງອີກບໍ່ຫຼາຍດອກ ອີກ ໂອ້ ກໍແຕ່ວ່າກໍຍັງໄດ້ເຫຼືອເປັນເຄິ່ງພຸ້ນລະຫວາ ຄິດວ່າ ກະເຄິ່ງ ແຕ່ວ່າຄິດວ່າຈະເຄິ່ງໜ້ອຍຢູ່. ສ່ວນທີ່ເຫຼືອ